ສະບາຍດີທຸກໆຄົນ, ກັບມາຮຽນພາສາອັງກິດກັບອາຈານຈອຍອີກເຊັ່ນເຄີຍ. ເຊິ່ງໃນມື້ນີ້ອາຈານຈະມາສອນການຖາມ ແລະ ການຕອບກ່ຽວກັບສະພາບອາກາດໃນຂັ້ນພື້ນຖານ, ຢ້ຳວ່າຂັ້ນພື້ນຖານຊື່ໆ. ຖ້າເຮົາຕ້ອງການຖາມກ່ຽວກັບສະພາບອາກາດ, ສາມາດຖາມໄດ້ຫຼາຍແບບ, ແຕ່ວ່າມື້ນີ້ອາຈານຈະເອົາມາສອງແບບ ກໍຄື How's the weather? How's the weather? How's ຫຍໍ້ມາຈາກ how is, how's the weather? ຫຼືວ່າເຮົາຊິຖາມ What's the weather like? What's the weather like? What's ຫຍໍ້ມາຈາກ what is, what's the weather like? Weather ແປວ່າອາກາດ. ທັງສອງຄຳຖາມນີ້ຈະມີຄວາມໝາຍວ່າອາກາດເປັນແນວໃດ? ແລະ ເຫຼົ່ານີ້ກໍແມ່ນປະໂຫຍກທີ່ອາຈານສ້າງຂຶ້ນມາເນາະ ເປັນຕົວຢ່າງ. ເຮົາມາອ່ານແຕ່ລະປະໂຫຍກແລ້ວກໍແປນຳກັນ. It's drizzling, drizzling. It's drizzling ແປວ່າຝົນກຳລັງຝອຍເບົາໆ, ບໍ່ຕົກໜັກເທື່ອ, ຝອຍລົງມາເມັດນ້ອຍໆ. It's raining, it's raining, raining. It's raining ແປວ່າຝົນກຳລັງຕົກ. ຖ້າເຮົາຕ້ອງການບອກວ່າຝົນກຳລັງຕົກໜັກ, ເຮົາກໍສາມາດເວົ້າວ່າ It's raining hard. It's raining hard. ຫຼືວ່າ It's raining heavily, heavily, heavily. It's raining hard. It's raining heavily ແປວ່າຝົນກຳລັງຕົກໜັກ. ຫຼືວ່າເຮົາຈະເວົ້າເປັນສຳນວນ ນັ້ນກໍຄື It's raining cats and dogs. It's raining cats and dogs. ອັນນີ້ບໍ່ໄດ້ແປວ່າຝົນກຳລັງຕົກໝາແມວ ຫຼືວ່າແມວໝາ, ແຕ່ຈະແປວ່າຝົນກຳລັງຕົກໜັກ ເປັນສຳນວນ. It's hailing, hailing. It's hailing ແປວ່າໝາກເຫັບກຳລັງຕົກ. It's overcast, overcast. It's overcast ແປວ່າຟ້າບົດ ຫຼືວ່າຟ້າມືດ. It's cloudy, it's cloudy, cloudy. It's cloudy ແປວ່າທ້ອງຟ້າມີເຝືອກ ຫຼືວ່າມີເມກ. It's sunny, sunny. It's sunny ແປວ່າຟ້າມີແດດ, ແດດກ້າ. It's windy, windy. It's windy ແປວ່າອາກາດມື້ນີ້ມີລົມພັດຫຼາຍ, ມີລົມ. It's cool, it's cool ແປວ່າອາກາດເຢັນ. It's warm, warm. It's warm ແປວ່າອາກາດອຸ່ນ, ອົບອຸ່ນ. It's cold, it's cold ແປວ່າອາກາດໜາວ. Cool ແປວ່າເຢັນ, cold ແປວ່າໜາວ. It's hot, it's hot ແປວ່າອາກາດຮ້ອນ. It's freezing, it's freezing, freezing ແປວ່າອາກາດໜາວຫຼາຍ, ບໍ່ແມ່ນໜາວທຳມະດາ. ຄຳວ່າ freeze ກໍຄືມັນແຂງ ຫຼືວ່າມັນກ້າງ, ກໍຄືອາກາດມັນໜາວຈົນເຮົາຮູ້ສຶກວ່າທຸກສິ່ງທຸກຢ່າງມັນຈະກ້າງ, ມັນຈະແຂງໄປໝົດ. It's freezing ໜາວຫຼາຍ, ໜາວເຫຼືອເກີນ. It's burning, it's burning ແປວ່າຮ້ອນຫຼາຍ, ຮ້ອນສຸດໆ. Burn ແປວ່າເຜົາໄໝ້, ກໍຄືມັນໃຫ້ຄວາມຮູ້ສຶກທີ່ຮ້ອນຈົນເຮົາ, ມັນໃຫ້ຄວາມຮູ້ສຶກຮ້ອນທີ່ເຮົາຮູ້ສຶກວ່າທຸກສິ່ງທຸກຢ່າງມັນຈະໄໝ້ໄປໝົດ. It's burning ຮ້ອນຫຼາຍ. It's muggy, it's muggy ແປວ່າຮ້ອນອົບເອົ້າ. Muggy. ໂອເຄເນາະ, ມາອ່ານລຶ້ງຄືນນຳຫຼັງອາຈານອີກຮອບໜຶ່ງ. It's drizzling. It's raining. It's raining hard. It's raining heavily. It's raining cats and dogs. It's hailing. It's overcast. It's cloudy. It's sunny. It's windy. It's cool. It's warm. It's cold. It's hot. hot. It's freezing. It's burning. It's muggy. ໂອເຄເນາະ. ແລ້ວຢ່າລືມເນາະ ຕອນນີ້ອາຈານກຳລັງເປີດຄອສອອນລາຍ ອາຈານເລີ່ມຮັບສະໝັກນັກຮຽນເນາະ ຈະເປັນການຮຽນຜ່ານກຸ່ມປິດຢູ່ເຟສບຸກ ເຊິ່ງຄ່າຮຽນນັ້ນຈະມີພຽງແຕ່ 100,000 ກີບຕໍ່ຄົນເນາະ ຈ່າຍ 100,000 ກີບຄັ້ງດຽວ ສາມາດຮຽນນຳອາຈານຈົນຈົບຄອສ ແລະ ຄອສນີ້ຈະເປັນຄອສສຳລັບຜູ້ທີ່ຫາກໍເລີ່ມຮຽນພາສາອັງກິດ ຫຼືວ່າຜູ້ທີ່ມີພື້ນຖານມາກ່ອນກໍໄດ້ ແຕ່ວ່າແບບພື້ນຖານຍັງບໍ່ແຂງແຮງປານໃດ ອາຈານຈະເລີ່ມສອນຕັ້ງແຕ່ A B C ຂຶ້ນໄປ. ຄັນຖ້າວ່າຜູ້ໃດທີ່ສົນໃຈເນາະ ກໍສາມາດສະໝັກໄດ້ເລີຍ ຫຼືວ່າຕ້ອງການຖາມລາຍລະອຽດເພີ່ມເຕີມ ກໍສາມາດໂທ ຫຼືວ່າວັອດແອັບມາຫາອາຈານກໍໄດ້ນະ ຕາມເບີໂທທີ່ຂຶ້ນມາຢູ່ໜ້າຈໍ. ເຊິ່ງອາຈານຈະເປີດຮັບຈົນເຖິງວັນທີ 5 ເດືອນມັງກອນ ຫຼືວ່າເດືອນ 1 ປີ 2020 ຮີບສະໝັກກັນເຂົ້າມາ ເພາະວ່າບາງຄັ້ງ ຄັນຖ້າວ່າມີນັກຮຽນຄົບຕາມຈຳນວນທີ່ອາຈານຕ້ອງການແລ້ວ ອາຈານອາດຈະປິດຮັບກ່ອນກຳນົດກໍເປັນໄປໄດ້. ຄັນຖ້າວ່າມັກວິດີໂອສອນແບບນີ້ ກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອາຈານ ແລະ ກໍເພື່ອໃຫ້ໝູ່ຄູ່ ໃຫ້ຄົນອື່ນໄດ້ຮຽນນຳກັນເນາະ. ພົບກັນໃໝ່ໃນວິດີໂອໜ້າ. ສຳລັບວິດີໂອນີ້.